ເປີດກ້ອງມາກໍຝົນຕົກທຸກມື້ທຸກມື້ເນາະທຸກຄົນເນາະ. ໄປໃສມາໃສກໍຍາກລຳບາກເນາະ. ທັງເພິ່ນພາລູກຊາຍເພິ່ນໄປຂົນໝາກແໜ່ງເນາະ. ອັນນີ້ກໍທັງພີ່ເຂີຍເພິ່ນກໍມາແຕ່ຕະຫຼາດ. ຝົນກໍຕົກທຸກມື້ທຸກວີທຸກວັນພີ່ນ້ອງເອີຍ. ກໍບໍ່ໄດ້ລົງຄລິບທຸກມື້ເນາະ ເພາະວ່າຍາກວຽກຍາກງານ ແລ້ວກໍບໍ່ຄ່ອຍມີເວລາໄດ້ອັດຄລິບ. ມາເບິ່ງເນາະ ເພິ່ນໄດ້ຫຍັງແດ່ເນາະທຸກຄົນ. ດຽວຊິພາມາເບິ່ງໝາກແໜ່ງນຳກັນເນາະ. ອັດສະວິນໄດ້ຫຍັງນັ້ນ? ອໍ ຄັກແທ້ນະ. ພໍ່ສະວິນເປັນພໍ່ຄ້າແລ້ວບາດນີ້. ປາດໂທ້ ເມນູຫຍັງອັນນີ້? ເມນູຈະອຸອ່ອມປາ. ປາຫຍັງເອີຍນີ້? ຄັກແທ້. ອັນນີ້ປາຫຍັງວະ? ຮ້ອງປາຫຍັງວະ? ປານີ້ ປາລົດບໍ່? ຄືເຫັນເຂົາຂາຍຕະຫຼາດຢູ່. ບໍ່ແມ່ນ ປາຫຍັງກໍ ປາຂະແຍງບໍ່ແມ່ນບໍ່? ປາຂະແຍງບໍ່? ນີ້ ມີໄຂ່ເຕັມທ້ອງເລີຍ. ຄົນລະແນວກັນບໍ່ ຕົວ ຄົນລະ ຄືຊິຄົນລະແບບ ຕົວດຽວກັນ. ຕົວນີ້ມີໄຂ່ ຕົວນີ້ມີໄຂ່. ເອີ ຕົວຜູ້ຕົວເມຍຈັກເນາະ. ເມນູບ້ານເຮົາພີ່ນ້ອງ ອຸປາໃສ່ໝົກເຂົ້າຮ້ອນໆ ເຂົ້າໜຽວຮ້ອນໆ ໂອ້ ແຊບໆໆ. ໝາກອຶທຸກຄົນ ໝາກອຶໂລລະ 15,000 ເນາະ. ບໍ່ ບາດມັນອອກເວົ້າໄດ້ ບາດມີໄປເຊື່ອນະ. ອັນນີ້ກໍໄດ້ໄປເກືອບໂລເນາະ ປະມານສອງໜ່ວຍ ສອງໜ່ວຍ. ໝາກເງາະເພິ່ນກໍໂລ 25 ໝາກພ້າວ ມັນມີທຸກຢ່າງເນາະ ເພິ່ນເອົາມາເພີ່ມ. ອຸ້ຍ ຕີເກືອບ. ອັດສະວິນ ໝາກແຕງເຈົ້າໃຜກິນນີ້ ມັນເລີ່ມເນົ່າແລ້ວນີ້. ເນົ່າຫຼາຍໝາກແຕງເນາະ. ໝາກ 5,000 ໃຜຫຍິກສະວິນ? ເອົ້າ ຄືບໍ່ເລືອກແທ້ນະ. ໂຈເຊັບ ໃຫ້ຫຍັງກິນນີ້? ຫົວແຕກ. ໂຈເຊັບຫົວແຕກ ສະວິນບໍ່ເບິ່ງນ້ອງ ນ້ອງລົ້ມເບິ່ງໃນໜ້າຈົນແດງ. ໂອ້ ເປີດມາທາງນີ້ກໍຄວັນອຶກກະທຶກລຸກນ້ອງ. ປູກໍຂາດແລ້ວທຸກຄົນເນາະ ມັນຂາດ ມັນປັກ ສ້ຽນປັກ ສ້ຽນປັກ ກໍເລີຍເອົາເສື້ອມາຮອງໄວ້ເນາະ. ຄວາມທຸກຄວາມຍາກ ປູຂາດຕົງເຕງ ຕົງເຕງກໍຍັງບໍ່ໄດ້ປ່ຽນ. ເອີ ໝາເພິ່ນກໍໜາວ ບາດນີ້ຝົນຕົກເຮັດເບິ່ງ ໄປໃສກໍບໍ່ໄດ້. ປົກກະຕິໄປຫາກິນແມງແຕນ ມື້ນີ້ຝົນຕົກບໍ່ໄປໃສ. ປາດໂທ້ ຄວັນພີ່ນ້ອງເອີຍ ຂຶ້ນໄປຫຼັງຄາເຮືອນກໍກ່ຽວເຂົ້າໃນເຮືອນ. ເບິ່ງໄຟກ່ອນເດີບາດນີ້ ເພື່ອຊິໄດ້ເງິນແຕ່ລະມື້ແຕ່ລະມື້. ໂອ້ຍ ຈົນຊິເປັນປອດ ເປັນໂລກປອດເນາະ ສູດດົມຄວັນໄຟ. ໂຫດຫ້ຽມຊະຈິງໆ. ຟືນນີ້ກະ ຟືນລົດໄຖໜຶ່ງເນາະ ເອົາມາດັງໄຟໄດ້ປະມານສອງສາມມື້ເບິດ ເພາະວ່າອັນນີ້ເຮົາເຮັດແບບນີ້ ລຸກໆ ບາດນີ້ຍ່າງໝາກແໜ່ງປະມານ 100 ໂລ ເບິດມື້ເບິດເວັນປະມານສອງສາມມື້ ກໍພໍດີວ່າເບິດລົດໄຖໜຶ່ງເນາະ ເພາະວ່າເຮົາຕ້ອງໃຊ້ຄວາມແຮງຂອງໄຟລະດັບນີ້ຍ່າງ ເພື່ອໝາກແໜ່ງມັນຊິລົງໂຕເນາະ ເພື່ອມັນຊິຍຸບ ເພາະວ່າໝາກແໜ່ງກະຝົນຕົກທຸກມື້ທຸກມື້ເນາະ ມັນກະປຽກ ມັນກະເປັນໝາກແບບຊີ້ເດີເນາະ. FC ຫຼາຍຄົນວ່າ ໝາກແໜ່ງຄືໝາກອີ່ຫຍັງ ໝາກແດງໆ ເພິ່ນໄປເສີດເບິ່ງໃນກູເກີນເນາະ ມັນກະຊິຂຶ້ນ ມັນ ທີ່ເສີດໃນກູເກີນເນາະ ຂ້ອຍກະເຄີຍໄປເສີດເບິ່ງແລ້ວ ແຕ່ວ່າມັນຈະຂຶ້ນເປັນໝາກນົງເນງເນາະທຸກຄົນ ໝາກນົງເນງທີ່ແບບ ໝາກມັນກະຄ້າຍໆວ່າຕະກູນດຽວກັນນັ້ນແຫຼະທຸກຄົນ ແຕ່ວ່າອັນນັ້ນນະ ໜາມຂອງມັນນີ້ຊິຫ່າງເນາະ ຊິຫ່າງ ແລ້ວກະທາງໃນເມັດຂອງມັນຊິໃຫຍ່ ໃຫຍ່ຄ້າຍໆເມັດຂອງໝາກຝຣັ່ງ ໝາກສີດາບ້ານຂ້ອຍຫັ້ນແຫຼະ. ແຕ່ວ່າອັນນີ້ນະ ເມັດມັນນະຊິນ້ອຍໆເນາະ ເມັດນ້ອຍໆ ແລະໜາມມັນກະຊິນ້ອຍໆຖີ່ໆ. ອັນນີ້ເພິ່ນຊິເອີ້ນເປັນໝາກແໜ່ງເນາະ ຕະກູນໝາກແໜ່ງ ເພິ່ນຊິເອົາໄປນິຍົມເຮັດພວກຢາເນາະ ແຕ່ວ່າຢາອີ່ຫຍັງຂ້ອຍກໍບໍ່ຮູ້ເນາະ ເພາະວ່າອັນນີ້ຂ້ອຍຍ່າງແລ້ວກໍຈະສົ່ງໄປຫວຽດນາມເນາະ ເພິ່ນຈະສົ່ງອອກຕ່າງປະເທດເນາະທຸກຄົນ ກໍຄືຫວຽດນາມ. ໂອ້ ອັນນີ້ເຮືອນເພິ່ນກໍໄປໄທທຸກຄົນເອີຍ ປະປີສອງປີແລ້ວລະ ເພິ່ນໄປເຮັດວຽກເຮັດງານຢູ່ຟາມໝູ ກໍຍັງບໍ່ແລ້ວເທື່ອ. ສ່ວນອັນຫຼັງນັ້ນເພິ່ນກໍເລີຍຕົກພະຍາພິດ ປຸກເຮືອນແລ້ວບາດບໍ່ໄດ້ຄຳນວນ ພໍດີວ່າເສົາເຮືອນນີ້ມັນພໍດີກັບ ໃກ້ໆກັບສາຍໄຟ ຖ້າວ່າໄປມຸງຫຼັງຄາຂຶ້ນນີ້ ໄຟຊັອດບຶ້ມຕຶ້ມເລີຍທຸກຄົນເນາະ ກໍເລີຍຕ້ອງເສຍເງິນຊື່ໆເນາະ ກໍຊິໄດ້ທຸບຖິ້ມ. ຫັນມາທາງນີ້ກໍປາດ ມາເບິ່ງເຂົ້າງາມນາຕີນບ້ານເນາະ ແຕ່ວ່າມື້ນີ້ເນາະທຸກຄົນ ຝົນຕົກເຮັດໃຫ້ນ້ຳອອກແກວ່ງເນາະ ຝົນຕົກເບິດມື້ເບິດຄືນເນາະ. ທາງຝັ່ງລາວກໍນ້ຳກໍຖ້ວມຫຼາຍບ້ານຫຼາຍເມືອງເນາະ ເຫັນເພິ່ນເອົາລົງ ແຕ່ລະບ້ານແຕ່ລະເມືອງນ້ຳຖ້ວມ ໂອ້ ເຫັນແລ້ວກໍຫົດຫູ່ຫົວໃຈ ເປັນຕາອີ່ຕົນສົງສານເນາະ ເພາະວ່າທາງເມືອງລາວເຮົານີ້ນ້ຳຊິຖ້ວມ ມັນກະຊິແຕກຕ່າງກັບປະເທດເພື່ອນບ້ານເນາະ ເພາະວ່າຝັ່ງໄທເພິ່ນນີ້ ເພິ່ນຈະເລີນເນາະ ເພິ່ນກະຊິມີຜູ້ຊ່ອຍຕະຫຼອດເວລາ ເຫັນທີ່ເພິ່ນລົງຂ່າວລົງຫຍັງ ເວລານ້ຳຖ້ວມເພິ່ນກະມີຄົນມາຊ່ອຍ ມີລັດຖະບານຊ່ອຍເນາະ ອັນນີ້ຄືຊ່ອຍໂຕເອງເນາະ ຕ້ອງກຸ້ມໂຕເອງ ຕ້ອງຊ່ອຍໂຕເອງ ເພິ່ງພາໂຕເອງໃຫ້ໄດ້. ບໍ່ມີມູນນິທິມາຊ່ວຍເນາະ ຕ້ອງຊ່ວຍໂຕເອງຢູ່ຝັ່ງລາວເຮົາ ກະມີແຕ່ເປັນກຳລັງໃຈຊ່ວຍ ສູ້ໆເນາະ ສຳລັບຜູ້ທີ່ປະສົບໄພນ້ຳຖ້ວມ. ອັນນີ້ກະແມ່ນຮ້ານຄ້າຂອງເອື້ອຍຂ້ອຍເນາະ ກະຕົ້ນທຶນໜ້ອຍ ເພິ່ນກະຢາກໄປເຮັດວຽກເຮັດງານຢູ່ຝັ່ງໄທເນາະ ແຕ່ວ່າກະຍາກພາລະຫຼາຍ ຍາກຫັ້ນຍາກນີ້ເນາະ ໄປກະຕ້ອງຄຸບໄປເບິດຄອບເບິດຄົວ ມັນກະຊິຍາກລຳບາກແດ່ການງານ ແລະອີກຢ່າງກະມັນເປັນຄອບຄົວໃຫຍ່ເດ້ ຈັກຊິວ່າຈັ່ງໃດເນາະ ຍາກຫັ້ນຍາກນີ້ເນາະ ການຊິເດີນທາງມັນກະບໍ່ສະດວກສະບາຍຄືຄົນທີ່ເປັນໂສດ ເປັນຄອບຄົວ ມີລູກມີເຕົ້າ ແລ້ວກະໄປຢູ່ງານສວນ ມັນກະ ໂອ້ຍ ຄັນຄິດໄປຄິດມາແລ້ວກະຫຼາຍຢ່າງເນາະທຸກຄົນເນາະ ເພາະວ່າເພື່ອຊິລົງທຶນເຮັດບັດແຕ່ລະຄົນກະ ຄົນໜຶ່ງເນາະ ເພິ່ນກະເອົາຢູ່ປະມານ 6,000 ຫຼື 6,000 ບາດເນາະທຸກຄົນ. ບາດນີ້ຄອບຄົວເພິ່ນກະມີຢູ່ສີ່ຄົນ. ຂ້ອຍກະຊິປິດຝາລົງກ່ອນເນາະ ເພາະວ່າການທີ່ເປີດຝາອອກກະຊິເຮັດໃຫ້ຄວັນຄວາມຮ້ອນນີ້ມັນອອກທາງຂ້າງເນາະ ເພາະວ່າເຕົາມັນກະຊິປະມານນີ້ເນາະທຸກຄົນ ເຕົາອົບ ຫຼືວ່າເຕົາຂົ້ວໝາກແໜ່ງເນາະ ຂ້ອຍຊິເອີ້ນວ່າຂົ້ວກໍແລ້ວກັນເນາະ ເພາະວ່າຂ້ອຍກໍ່ໄຟຂຶ້ນເບິດມື້ເບິດເວັນ ດັງໄຟໃຫ້ຂຶ້ນເນາະ. ຄວັນ ຖ້າວ່າເຮົາປິດຝາລົງ ຄວາມຮ້ອນມັນກໍຊິຂຶ້ນໝາກແໜ່ງຫຼາຍຂຶ້ນເນາະ ອັນນີ້ມັນກໍຊິອອກຂ້າງໆ. ອັນນີ້ຄືເຈົ້າຖິ່ນເຝົ້າໝາກແໜ່ງໃຫ້ປະຈຳນີ້ ສອງໂຕເພິ່ນ ໂອ້ຍ ເຝົ້າໝາກແໜ່ງເນາະ. ຝົນຕົກປົກກະຕິກະເພິ່ນໜາວ ກະຊິຫາບ່ອນນອນຍາກແດ່ ກະພໍດີວ່າມີກໍ່ໄຟຢູ່ນີ້ ກະເລີຍເໝາະເຈາະຖ່ານເນາະທຸກຄົນ ຖ່ານ ທາງເອື້ອຍເພິ່ນຊື້ສອບ 40 ເນາະ ໃຜສົນໃຈກະມາຊື້ຕໍ່ກັບເພິ່ນໄດ້ ເພາະວ່າເພິ່ນຂາຍເຝີເນາະ ກະບໍ່ໄດ້ໃຊ້ແກັສເນາະ ເພາະວ່າການທີ່ຈະຊື້ແກັສກະແພງເນາະ ແລ້ວກະເຮົາຕ້ອງໄດ້ຊື້ຖັງແກັສ ກະເລີຍຕ້ອງໃຊ້ຖ່ານ ມັນກະຊິແຊບແດ່ເນາະ ການໃຊ້ຖ່ານທຳມະຊາດ ຄວາມຮ້ອນມັນກະຈະແຕກຕ່າງກັນເນາະ ບາງຄົນເພິ່ນກະຈະບໍ່ໃຊ້ແກັສ ເວລາໜຶ້ງເຂົ້າໜຶ້ງນ້ຳເນາະ ເພິ່ນຈະນິຍົມໃຊ້ຖ່ານ ມັນຈະອົບ ມັນຈະຫອມ ກະມັກບໍ່ຄືກັນເນາະ ແຕ່ວ່າການທີ່ໃຊ້ຖ່ານມັນກະຈະເປັນທຳມະຊາດເນາະທຸກຄົນ. ຝົນກໍຕົກທຸກມື້ທຸກມື້ ຜູ້ເພິ່ນມີລົດໃຫຍ່ ມີສີ່ປະຕູ ເພິ່ນກະອອກໄປເຮັດວຽກເຮັດງານເນາະ ຜູ້ໃດທີ່ວ່າຂີ່ລົດຈັກກະຊິໄປຍາກແດ່ ເພາະວ່າຖະໜົນຫົນທາງບ້ານຂ້ອຍ ເວລາຝົນຕົກນີ້ ໂອ້ຍ ບໍ່ຢາກຊິໃຫ້ນຶກພາບເລີຍເນາະທຸກຄົນ ເພາະວ່າປານວ່າໄຖນາດຳເນາະ ຂີ້ຕົມ ໂອ້ຍ ບໍ່ຢາກຊິໃຫ້ເວົ້າ. ຂະໜາດເຮືອນຂ້ອຍກໍຍັງແບບຊິບວມ ເຮືອນຊິຊຸດແລ້ວທຸກຄົນ ເພາະວ່າມັນບວມ ຕົກທຸກມື້ທຸກມື້ເນາະ. ໂອເຄເນາະທຸກຄົນເນາະ ພໍມາເວົ້ານົວຫົວມ່ວນເນາະ ຄິດຮອດຄິດເຖິງ FC ທຸກຄົນເນາະ ຂອບໃຈທຸກຄົນເນາະ ທີ່ເຂົ້າມາກົດໄລກົດແຊ ແລ້ວກະເບິ່ງຄລິບເບິ່ງໂຄສະນາໃຫ້ ກະຍັງບໍ່ລືມເນາະ ຍັງທີ່ເປັນທີ່ຮັກ ແລະ ເຄົາລົບສະເໝີເດີເນາະ. ສຳລັບຄລິບນີ້ຈະໄດ້ຂໍໂຕໄປເຮັດວຽກເຮັດງານກ່ອນເດີ ໄປຂໍໂຕໄປຄົນໝາກແໜ່ງກ່ອນເນາະທຸກຄົນ ສະບາຍດີເດີ.